ຍາມເຢັນເນາະ ທຳມະຈາກພະທຸດົງ ຕອນນີ້ຢູ່ພູເຂົາຄວາຍ ເພາະວ່າກຳລັງ 5 ໂມງກວ່າໆ ກຳລັງແດດອ່ອນພໍດີ ຈອມພູກຳລັງຂຽວເນາະ ອາກາດທຳມະຊາດເຢັນສະບາຍ. ແຕ່ວ່າໂລກຂອງເຮົາຄືຮ້ອນແທ້ ຈິດໃຈຂອງຄົນ ມັນປຽບສະເໝືອນກັບ ມັນຕ່ຳກວ່າມະນຸດມະນາເນາະ. ຄົນເຮົາຫຼັບຢູ່ດີໆ ນອນຢູ່ດີໆ ກໍມີລູກປືນຖືກບ້ານ ຍ້ອນຫຍັງ? ຍ້ອນຈິດໃຈເປັນເປດເປັນມ່ານ ຍ້ອນຫຼົງໃນຄວາມຢາກ. ຜູ້ບໍລິສຸດຕ້ອງສັງເວີຍຊີວິດ ຍ້ອນຄວາມຢາກຍິ່ງຢາກໃຫຍ່ເປັນຂອງຕົວເອງ. ເປັນຕາສົງສານ ເຫັນຄລິບເຫັນອັນນັ້ນແຫຼະສົງສານ. ບໍ່ຂ້າກັນມັນກໍຕາຍ ຄົນເຮົາຫັ້ນເນາະ ແມ່ນບໍ່? ບໍ່ຮອດ 100 ປີດອກ ບໍ່ຂ້າກັນກໍຕາຍກັນເອງແລ້ວ ຈັກຊິເອົາອີ່ສັງ. ທຳມະມື້ນີ້ກໍຊິເວົ້າເລື່ອງອານາປານາສະຕິລ້ວນໆ ວິທີໃດຈັ່ງຊິເຂົ້າໄປຮອດຄວາມສະຫງົບໄດ້. ຕັ້ງໃຈຟັງເດີທຸກຄົນເນາະ ພໍ່ຂາວທຽນ. ຕອນຢູ່ນີ້ ຢູ່ໃນ ຖືຫົ່ມຂາວ ຢ່າໃຫ້ຂາວແຕ່ເສື້ອຜ້າ ຍິນບໍ່? ໃຫ້ຈິດໃຈຂາວ ຍິນບໍ່? ໂດຍ. ເຫັນຄູບາອາຈານກໍນອບນົບກາບໄຫວ້ໄດ໋. ອັນນີ້ບໍ່ແມ່ນວ່າຖືແຕ່ຊຸດຂາວຊື່ໆ ແຕ່ຈິດໃຈນັ້ນບໍ່ຖື ບໍ່ກາບບໍ່ໄຫວ້ ບໍ່ເຄົາລົບ ມີແຕ່ຊິຂາວ. ເສື້ອຂາວມັນກໍບໍ່ມີປະໂຫຍດ ຂາວແຕ່ເສື້ອ ຈິດໃຈເຈົ້າບໍ່ຂາວ. ຄົນທີ່ໃສ່ເສື້ອຂາວນີ້ຕ້ອງຄົນບໍລິສຸດ ເຂົ້າໃຈບໍ່? ບໍລິສຸດຜຸດຜ່ອງ ນັບຖືພະພຸດ ພະທຳ ພະສົງ ນັບຖືສະມຸດທິສົງ. ໂດຍ. ເຮົາເຫັນເຮົາຕ້ອງກາບຕ້ອງໄຫວ້ ຕ້ອງເຄົາລົບນັບຖືເດີ. ໂດຍ. ຢ່າຖືແຕ່ເສື້ອຊື່ໆ ແລ້ວກໍຢ່າໄປຫຼົງຜິດ ເຮົາຖື ນີ້ຍາດໂຍມເຂົ້າມາກະແຊັດບອກ ສຽງດີບໍ່? ຊັດເຈນດີບໍ່? ອັນນີ້ກະເປັນວັນທີ 26 27 ມື້ແລ້ວເນາະ ມາຮອດນີ້ບໍ່ຂະນ້ອຍ? ຫາຍ່າງ 25 ມື້ເນາະ ຈັ່ງຮອດພູເຂົາຄວາຍເນາະ. ພັກບຳເພັນພຽນພາວະນາ ປະຕິບັດທຳບູຊາຢູ່ໃນຖ້ຳແຫ່ງນີ້ ຢູ່ພູເຂົາຄວາຍນີ້ ຈົນສະບຽງໝົດ ຈັ່ງຊິເດີນທາງຈາກຖ້ຳໄປສູ່ພູເກົ້າຫຼັກເນາະ. ຖ້າຍາດໂຍມໃຜຢາກໄດ້ບຸນນຳກະໂມທະນາສາທຸ ກໍປຽບສະເໝືອນກັບເຮົາໄດ້ອະນຸໂມທະນາ ກໍມີບຸນ ສ່ວນຮ່ວມແຫ່ງບຸນເນາະ. ຕັ້ງໂຕ ພໍ່ຂາວ ຕັ້ງໂຕຊື່ໆນີ້ນະ. ການຈະເລີນສະມາທິ ຕັ້ງຊື່ໆ ຢ່າໃຫ້ຄົດ ຢ່າໃຫ້ງໍ ຕັ້ງຊື່ໆ ວ່າບໍ່ທັບກໍໄດ້ຂານີ້ ເຮົາຖະໜັດແບບໃດ ເຮົາຕັ້ງແບບນັ້ນ ຕັ້ງໂຕໃຫ້ຕົງ ດຳລົງສະຕິໃຫ້ໝັ້ນ. ເວລາດຶງລົມນີ້ ເອົາລົມຫຍາບອອກກ່ອນ ແລ້ວກໍດຶງເຂົ້າປ່ອຍອອກ ດຶງເຂົ້າປ່ອຍອອກ ບໍ່ຕ້ອງໄປສົນໃຈເລື່ອງຄວາມຄິດ ບໍ່ຕ້ອງໄປສົນໃຈເລື່ອງອີ່ຫຍັງ. ເວລາມັນ ຄວາມຄິດລຸມເຂົ້າມານີ້ນະ ເຮົາຕັ້ງສະຫງົບໜ້ອຍໜຶ່ງນີ້ນະ ເຮົາຊິຟຸ້ງຊ່ານ ຖ້າເຮົາເບິ່ງຄວາມຄິດຫັ້ນນະ. ຍ້ອນຫຍັງ? ຍ້ອນວ່າເຮົານີ້ຈິດບໍ່ໄດ້ຕັ້ງໝັ້ນເດ້ ບໍ່ໄດ້ຕັ້ງໝັ້ນໃນລົມ ຕັ້ງໝັ້ນໃນຄວາມຄິດ ເລີຍເຮັດໃຫ້ເຮົາຟຸ້ງຊ່ານ ເລີຍເຮັດໃຫ້ເຮົາອອກຈາກສະມາທິ. ເຮົາບໍ່ຕັ້ງໝັ້ນໃນລົມ. ຖ້າເກີດບາງຄັ້ງເຮົາດຶງລົມນີ້ ດຶງເຂົ້າປ່ອຍອອກ ດຶງເຂົ້າປ່ອຍອອກ ຕັ້ງໝັ້ນຢູ່ຈັ່ງຊີ້. ເວລາມັນເຈັບເວທະນາເກີດຂຶ້ນ ເຮົາເອົາຈິດນະໄປເພັ່ງໃສ່ເວທະນາ ເພັ່ງໃສ່ເວທະນາແລ້ວ ຈິດເຮົານີ້ຈະຂາດຄວາມຕັ້ງໝັ້ນ ເຮົາຊິເອົາຊະນະ. ການຊິເອົາຊະນະເວທະນານີ້ ຄືເປັນຕັນຫາແລ້ວ ເປັນຕັນຫາຄວາມຢາກແລ້ວ ຢາກຊະນະນີ້ແຫຼະ ແລະເຮັດໃຫ້ຈິດໃຈເຮົາບໍ່ຊະນະ ເຫັນບໍ່? ຢ່າໃສ່ ບໍ່ຊະນະແລ້ວທີນີ້ ເຮັດໃຫ້ເຮົາບໍ່ມີກຳລັງໃຈສູ້ຕໍ່ ມື້ອື່ນກໍບໍ່ຊະນະ ມື້ຮືກໍບໍ່ຊະນະ ບໍ່ຊະນະແລ້ວ. ພະພຸດທະເຈົ້າສອນໃຫ້ຍອມ ບໍ່ໄດ້ໃຫ້ຊະນະເດ້. ຄັນວ່າຊະນະເປັນມານ ເຂົ້າໃຈບໍ່? ເຮົາບໍ່ຕ້ອງຊະນະເວທະນາດອກ ແຄ່ຮູ້ຈັກມັນເກີດຂຶ້ນຊື່ໆ ວ່າເປັນເວທະນາ ເຮົາກໍບໍ່ສົນໃຈມັນ ເຮົາສົນໃຈແຕ່ລົມ ເຮົາກໍຊິຜ່ານໄປຂະນ້ອຍ. ຫຼັງຈາກເຮົາບໍ່ເພັ່ງລົມ ບໍ່ເພັ່ງຈິດໃສ່ເວທະນາຫົວເຂົ່າແລ້ວ ເຮົາເພັ່ງຕັ້ງໝັ້ນໃນລົມ. ເວລາເຮົາຕັ້ງໝັ້ນນີ້ນະ ຄັນເຮົາຊິລະນິວອນໄດ້ອີ່ຫຼີຫຼໍນະ ເວລາມັນເຂົ້າມານີ້ ຄວາມຄິດລຸມເຂົ້າ ລຸມເຂົ້າ ລຸມເຂົ້າ ເຮົາເບິ່ງ ເຫັນຄວາມເກີດດັບ ເກີດດັບ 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 ມັນຖອນໄປ ເຮົາເພັ່ງແຕ່ລົມ ມັນລຸມເຂົ້າເພັ່ງລົມ ລຸມເຂົ້າເພັ່ງລົມ ບໍ່ຕ້ອງໄປສົນໃຈຄວາມຄິດ ເຮົາດຶງໄວ້ ດຶງລົມໄວ້ ຕັ້ງໝັ້ນໃນລົມຢ່າງດຽວ. ບັດເວທະນາມັນກໍຊິຈາງຫາຍໄປ ຄວາມຕັ້ງໝັ້ນເຮົາກໍຊິເກີດ ເຮົາກໍຊິນິ່ງຢູ່. ຄືເມື່ອຄືນນີ້ຄູບານັ່ງນິ່ງຢູ່ໃນຖ້ຳ ນິ່ງເບິ່ງເຫັນແຕ່ຄວາມເກີດດັບ ເກີດດັບ ບໍ່ສົນໃຈ ມັນກໍຈະເບົາຂຶ້ນ ເບົາຂຶ້ນ ມັນຈະນິ່ງຂຶ້ນ ນິ່ງຂຶ້ນ ໃຫ້ຕັ້ງໝັ້ນປຶບ ເວລາມັນອີ່ມມັນຈະຄາຍອອກ ມັນຈະໂລ່ງປອດໂປ່ງແຈ່ມໃສເລີຍ. ຖ້າເກີດນະ ເຮົາຕັ້ງໝັ້ນແລ້ວ ເຮົາໄປເບິ່ງຄວາມຄິດນີ້ນະ ເວລາມັນລຸມເຂົ້າແລ້ວ ຈິດເຮົານີ້ໄປເຜີ ໄປເຜີເຫັນຄວາມຄິດ ມັນຄິດດີເດ້ ຄິດດີນີ້ ເຮົາຫຼົງໃນດີເດ້ ໄປຫຼົງໃນດີປຶບ ໂອ້ ມັນປຸງແຕ່ງດີ ປຸງແຕ່ງດີ ເຮົາໄປເຊື່ອມັນ ໄປເຊື່ອມັນລະ ເຮົາຂາດຄວາມຕັ້ງໝັ້ນເດ້ ຂາດຄວາມຕັ້ງໝັ້ນແລ້ວປຶບລະ ມັນຈະຕອດເຫງົາວັບ ເຮົາຕ້ອງໄປເລີ່ມໃໝ່ອີກໄດ໋ບັດນີ້ໄດ໋. ເຮົາຈະເງີຍຂຶ້ນມາ ຕ້ອງເລີ່ມໃໝ່ອີກ ແລ້ວມັນກໍຄິດໄປ ເຫັນມາອີກປຶບ ເຫັນຄວາມເກີດດັບ ເກີດດັບ ເຫັນມັນຄິດດີອີກ ເຮົາກໍໄປນຳມັນອີກ ກໍຕອດເຫງົາອີກ ເຫັນບໍ່? ຄົນເຮົາເປັນຫຍັງເຖິງລະນິວອນຫ້າບໍ່ໄດ້? ລະນິວອນຄວາມງ່ວງນອນບໍ່ໄດ້. ນັ່ງສະມາທິແລ້ວປະມານຊົ່ວໂມງໜຶ່ງ ຊົ່ວໂມງກວ່າໆ ຄໍຕົກ ບາງຄັ້ງກໍຕົກແຕ່ເຊຈັ່ງຊີ້ ວ່າເຮົາສະຫງົບ ບໍ່ແມ່ນໃດ໋. ເມື່ອເຫດຂອງເຈົ້າຝຶກສະມາທິນີ້ ຈະຝຶກແບບໃດ ມັນໄດ້ແບບນັ້ນ. ຝຶກໃຫ້ມັນນອນ ມື້ອື່ນເຈົ້າກໍນອນອີກ. ຝຶກມັນຫຼັບ ມື້ອື່ນມັນກໍຫຼັບອີກ. ມັນຫຼັບຈົນຮອດມື້ສຸດທ້າຍ ຈົນຮອດມື້ເຮົາຕາຍ ທີ່ເຮົາຝຶກນີ້ ຍ້ອນຫຍັງ? ຍ້ອນວ່າມັນໄປຕິດ ຕິດຫຍັງ? ຕິດຫຼັບ. ທຸກຄົນນີ້ ບາງຄົນນີ້ ໂອ້ຍ ຝຶກແນວໃດກໍໄດ້ ຝຶກໃຫ້ມັນຫຼັບ ເຮົາກໍສະຫງົບໄວ ມັນວ່າ. ແມ່ນແຫຼະ ຄົງຝຶກມັນຫຼັບ. ຫຼັບແລ້ວເຮົາກໍບໍ່ໄດ້ສະຕິ ຂາດສະຕິ ຂາດສະຕິແລ້ວກະລະນິວອນ ຄວາມງ່ວງນອນບໍ່ໄດ້. ຄັນເຮົາງ່ວງນອນ ເຮົາຕັ້ງໝັ້ນເລີຍ ຄືຄູບາເພັດນີ້ ລາວຕັ້ງໝັ້ນວ່າບໍ່ສັນເຂົ້າສີ່ມື້. ນີ້ຍາດໂຍມຕ້ອງໂມທະນານຳເພິ່ນເດີ ຄູບາເພັດບໍ່ສັນເຂົ້າສີ່ມື້ ແລະ ປະຕິບັດທຳບູຊາສີ່ມື້ ຢູ່ໃນຖ້ຳພະຍານາກ. ຕ້ອງໂມທະນານຳເພິ່ນ ຕ້ອງຕັ້ງໝັ້ນເດ້ ຈິດຕັ້ງໝັ້ນແລ້ວ ສັດທາເຕັມຮ້ອຍ ເຈົ້າຊິໄດ້ສະມາທິໄດ໋. ບໍ່ແມ່ນວ່າເຮົາຊິໄດ້ເລີຍໄດ໋ ບໍ່ແມ່ນໄດ໋. ຄົນທີ່ຈະໄດ້ສະມາທິນີ້ ຄົນເດັດດ່ຽວ ຄົນຕັ້ງໝັ້ນໃນລົມ ຕັ້ງໝັ້ນໃນສັດທາຂອງອົງສຳມາສຳພຸດທະເຈົ້າ. ອາຫານນີ້ລ້ຽງສະເພາະຮ່າງກາຍໜ້ອຍໜຶ່ງ ບໍ່ແມ່ນວ່າເຮົາກິນອີ່ມ ຄວາມສະບາຍ ກິນແລ້ວກໍນອນ ແລະເຮົາຢາກໄດ້ສະມາທິ ເກີດອີກຮ້ອຍຊາດກໍຍັງບໍ່ໄດ້. ເພາະວ່າສິ່ງໃດເປັນສະບາຍເປັນກິເລດໝົດ. ໜຶ່ງ ບ່ອນນອນນຸ້ມໆ, ສອງ ບ່ອນນອນສະບາຍໆ, ນອນແລ້ວກໍລັອກປະຕູ ໂອ້ຍສະບາຍ, ເຈົ້າສູ້ກິເລດບໍ່ໄດ້ແນ່ນອນ. ຂ້ານ້ອຍເຄີຍລອງ ລອງຂຶ້ນໄປນອນໃນກຸຕິນີ້ແຫຼະ ຄູ່ມື້ນີ້ເປັນວັດຮ້າງແລ້ວ ຢູ່ພູເຂົາຄວາຍນີ້ແຫຼະ ລັອກປະຕູຢ່າງດີເລີຍເດ້. ລັອກກໍຕໍ່ສູ້ກັບກິເລດ ກັບນິວອນ ລັອກປຶບ ແລ້ວກໍນັ່ງຕັ້ງໝັ້ນລົມ ນັ່ງຄັກ ຜິວໄຫວຂະໜາດ. ສັກພັກໜຶ່ງມັນບອກວ່າ ໂອ້ຍ ຊິເອົາຫຍັງເຫິງ ເອົາມື້ລະໜ້ອຍ ມັນບອກ ນອນ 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 ນອນເບິ່ງລົມກໍໄດ້ ມັນວ່າ. ໄປເຊື່ອມັນ ກໍໄປນອນ ນອນສຸດທ້າຍຫຼັບ. ມື້ໃດມື້ນັ້ນ ຄັນເຮົາໄປເຊື່ອຄວາມຄິດ ຄວາມຄິດນີ້ຈະພາເຮົາຈົມເດີ ໃຫ້ເຊື່ອເດີ ຄວາມຄິດນີ້ພາເຮົາຕົກນະລົກ ຄວາມຄິດນີ້ພາເຮົາຈົມ. ຍິ່ງຄິດຍິ່ງທຸກ ຍິ່ງຄິດຍິ່ງເສົ້າ ຍິ່ງຄິດຍິ່ງໝອງ ຍິ່ງຄິດຍິ່ງພາເຮົາປຸງແຕ່ງ ຍິ່ງພາເຮົາປວດຫົວ ຍິ່ງພາເຮົາທຸກ. ຄິດໜ້ອຍ ຄິດຫຼາຍທຸກຫຼາຍ ຄິດໜ້ອຍກໍທຸກໜ້ອຍ ຄັນບໍ່ຄິດແຮ່ງສະບາຍ. ໂຕນີ້ ຄວາມຄິດນີ້ເປັນພະຍາມານ. ເພາະຫຍັງ? ມັນປຸງແຕ່ງຕະຫຼອດ ປຸງແຕ່ງໃນເລື່ອງດີໆ ຕິດດີນີ້ ໃຜຊິອອກຈາກຄວາມດີບໍ່ໄດ້. ຄັນຕິດຊົ່ວ ເຮັດຊົ່ວແລ້ວ ຢຸດ ແລະມາເລີ່ມຕົ້ນເຮັດດີ ແລະເຮົາຊິຫຼຸດ. ຖ້າເຮົາຕິດດີນີ້ ໂອ້ຍ ຫຼາຍພົບຫຼາຍຊາດ ອອກຍາກເຫຼືອເກີນ. ທຸກຄົນກໍສ້າງເພື່ອຄຸນງາມຄວາມດີ ສ້າງບຸນບາລະມີ. ແຕ່ວ່າເຮົາຮູ້ໃນໃຈເຮົາໃຫ້ມັນສະຫວ່າງ ຢ່າສູ່ຕິດດີ. ຮູ້ຊື່ວ່າເຮົາເຮັດດີແລ້ວພໍ. ຮູ້ຈັກແກ່ໃຈເຮົາ ບໍ່ຕ້ອງໃຫ້ຜູ້ອື່ນເຂົາຮູ້. ຄັນຕິດດີຢາກ ເຫັນບໍ່ ເວລາເຮົາເຮັດດີແລ້ວປະກາດໃຫ້ຜູ້ອື່ນເຂົາຮູ້ ເຫັນຈັກບໍ່? ອັນນັ້ນເຂົາເອີ້ນວ່າຕິດດີ. ກິເລດຢາກໄດ້ໜ້າເດ້ ແອບແຝງໄປດ້ວຍຕັນຫາ. ແຕ່ວ່າເຮົາເວົ້າໄປເພື່ອຫຍັງ? ເພື່ອວ່າຄົນເຮົານີ້ຢາກ ບາງຄັ້ງກະກິເລດມັນຊ່ອນຢູ່ໃນຄວາມດີ. ເຈົ້າຊິເຮັດຫຍັງກໍແລ້ວແຕ່ ມີດີມີຊົ່ວ ເຫັນບໍ່? ມີຂາວກໍມີດຳ ມັນຄູ່ກັນເດ້ ມັນຄູ່ ຂອງຄູ່ກັນ ອອກຈາກສິ່ງນີ້ບໍ່ໄດ້. ຕ້ອງຝຶກອານາປານະສະຕິ ຈະເລີນນີ້ ຈະເລີນໃຫ້ຈິດໃຈຂາວສະອາດ ຄືເຮົາເອົາສະມາທິສະມະຖະນີ້ ຄືເຮົາຢູ່ນີ້ ຢູ່ທີ່ສະຫງັດນີ້ ເຮົາຈະເຫັນຄວາມຄິດຕົວເອງ. ໄປພິສູດເບິ່ງກໍໄດ້ ຄືຢູ່ພູເຂົາຄວາຍນີ້ ເຂົ້າມຸງໆ ຈອມພູບໍ ຕີນພູບໍ ໄປຜູ້ດຽວເດ້ ເຈົ້າຊິເຫັນຊັດເຈນເລີຍ. ໂອ້ ຢູ່ຜູ້ດຽວນີ້ຕ້ອງລະວັງຄວາມຄິດ. ເຈົ້າຊິເຫັນເລີຍວ່າ ດຽວນີ້ອອກມາ ດຽວນັ້ນອອກມາ ອອກຈາກຈິດເຮົານີ້ແຫຼະ. ຄັນເຮົາເບິ່ງຄວາມຄິດໃດ໋ ເຮົາຈະເຫັນເລີຍວ່າຄວາມຄິດມັນນີ້ ມັນໂຕພະຍາມານ ພາເຮົາຕົກນະລົກຮ້ອຍພົບຮ້ອຍຊາດແຫຼະ ພາເຮົາວຽນວ່າຍຕາຍເກີດຢູ່ຈັ່ງຊີ້ ຍ້ອນຄວາມຄິດນີ້ ຍ້ອນຄວາມປຸງແຕ່ງນີ້. ເຮົາຈະເຫັນມັນໂຜ່ຂຶ້ນດັບລົງ ໂຜ່ຂຶ້ນດັບລົງ. ຄັນເຮົາໄປເຊື່ອຄວາມປຸງແຕ່ງ ເຮົາກໍແລ່ນ ເຮົາກໍໄປເລີຍ. ເຮົາກໍໄປຕາມຄວາມຄິດ ເຂົ້າໃຈບໍ່? ຖ້າເກີດເຮົາບໍ່ໄປຕາມຄວາມຄິດ ຄືບໍ່ໄປຕາມພໍໃຈອະ ຄືບໍ່ໄປຕາມມັນ ມັນພໍໃຈຫຍັງມັນກໍແລ້ວແຕ່ ມັນບໍ່ຢາກອອກຈາກວັດ ມັນບໍ່ຢາກອອກຈາກຫ້ອງນອນທີ່ດີໆ ອາຫານທີ່ດີໆ ເຮົາກໍຊວນມັນອອກ ບໍ່ຕ້ອງໄປສົນໃຈມັນ. ຄົນເຮົານີ້ ຄັນບໍ່ປີກວິເວກນະ ບໍ່ອອກໂດດດ່ຽວນະ ຈະຄວາມຄິດຕົວເອງເຫັນຢູ່ ເຫັນເພາະຜິວໜັງມັນ ແຕ່ທຳລາຍມັນບໍ່ໄດ້ ເຂົ້າໃຈບໍ່? ຕ້ອງໄປພິສູດເລີຍ ຄືຜີປ່າຊ້າບໍ ເຈົ້າຊິເຫັນເລີຍ. ບໍ່ຕ້ອງໄປຖາມຜູ້ນັ້ນຜູ້ນີ້ດອກ ໄປພິສູດຕົວເອງເອົາໜ້ອຍ. ແລະຖ້ຳຄືກັນ ໄປພິສູດຕົວເອງເລີຍ ບໍ່ຕ້ອງຖາມຜູ້ອື່ນເຂົາ. ພູຄືກັນ ຕີນພູຕີນຫຍັງກໍແລ້ວກັນ ໄປຈອມພູໄປ. ຄວາມທຸກນີ້ຈະເຮັດໃຫ້ເຈົ້າພໍ້ແສງສະຫວ່າງແຫ່ງທຳ. ຄວາມທຸກນີ້ປະເສີດສູງສຸດ. ບໍ່ແມ່ນວ່າເຮົາຢູ່ສະບາຍ ກິນສະບາຍ ນອນສະບາຍ ແລ້ວຈະເຫັນຄວາມທຸກໄດ໋. ອັນນັ້ນມັນບໍ່ແມ່ນໄດ໋. ອັນນີ້ປະສົບການຂອງຂ້ານ້ອຍດອກ. ຢູ່ສະບາຍກິນສະບາຍ ມັນເຫັນຫຍັງອະ? ເຫັນແຕ່ກິເລດ. ມັນກໍໄປແກ້ຜູ້ນັ້ນແກ້ຜູ້ນີ້ ແຕ່ຕົວເອງບໍ່ເຄີຍແກ້ເລີຍ. ຄັນແກ້ຕົວເອງອະ ຕ້ອງໄປ ໄປຫຍັງ? ກໍຄືໄປບຳເພັນພຽນພາວະນາ ປະຕິບັດທຳບູຊາ ໄປຕາມປ່າຕາມເຂົາ ໄປຕາມຜີປ່າຊ້າ. ແລ້ວຈັກໜ້ອຍນີ້ຜີປ່າຊ້ານີ້ຂ້ານ້ອຍມີເຕົາຫຼໍ່ ບໍ່ມີແລ້ວຜີປ່າຊ້າ ແມ່ນບໍ່? ທຳມະຊາດໝົດໄປແລ້ວທີນີ້ ແລ້ວເຈົ້າຊິຝຶກຈິດໄດ້ບໍ່? ນັກພາວະນາເຮົາຕ້ອງພ້ອມແລ້ວໃດ໋. ເຫັນແລ້ວບໍ່? ໄພສົງຄາມເຫັນບໍ່? ຂ້າຜູ້ຄົນມາກມາຍ. ລາວມີໂອກາດບໍ່ບັດນີ້? ມີບໍ່ຂ້ານ້ອຍ? ບໍ່ມີ. ບໍ່ມີເນາະ. ຍ້ອນຫຍັງ? ຍ້ອນເຮົາໄປແກ້ໂລກ ເຮົາບໍ່ເຄີຍແກ້ຕົວເອງ. ເວລາເຮົາບໍ່ໄດ້ມີຫຼາຍ ເຫຼືອໜ້ອຍລົງເຕັມທີ່ແລ້ວ. ຢຸດສາ ໃຫ້ໂອກາດຕົວເອງສາ. ຫັນຫົວກັບຄືນມາເຂົ້າສູ່ພະທຳຄຳສອນຂອງອົງສຳມາສຳພຸດທະເຈົ້າ, ບຳເພັນພຽນພາວະນາ ໃຫ້ມັນເຫັນຄວາມທຸກ, ທຸກຈາກຈິດຈາກໃຈ, ໃຫ້ມັນເບື່ອໜ່າຍຄາຍກຳໜັດ. ເຖິງເຮົາຈຶ່ງຈະເຫັນສັດຈະຄວາມຈິງ, ເຫັນນ້ຳມັນໃສ, ໃສແລ້ວມັນ ອີ່ຫຍັງກໍແລ້ວແຕ່ຂ້ານ້ອຍ, ນ້ຳມັນໃສນີ້ປຽບສະເໝືອນກັບນີ້ ຈະມີໝາກຫີນຢູ່ກໍເຫັນ, ເມັດຊາຍກໍເຫັນຂ້ານ້ອຍ, ເຫັນໝົດເລີຍຂ້ານ້ອຍ. ຈິດໃຈຂາວສະອາດ. ກໍເມື່ອມັນຂາວແລ້ວ ເອົາຂີ້ຕົມໄປຕິດກໍບໍ່ຕິດຂ້ານ້ອຍ. ເອົາອີ່ຫຍັງໄປຕິດໃສ່ມັນກໍບໍ່ຕິດ, ເພາະວ່າມັນໃສອະ, ປຽບສະເໝືອນດອກບົວຂ້ານ້ອຍ. ໃສທຸກສິ່ງທຸກຢ່າງແຫຼະ. ອັນໂຕພາສົກກະປົກຫັ້ນນະ, ເມື່ອຂ້ານ້ອຍເວົ້າຈິດໃສແລ້ວ ຂ້ານ້ອຍຈະເວົ້າເລື່ອງຈິດສົກກະປົກບາດນີ້. ໂຕສົກກະປົກຫັ້ນ ໂຕຊັງຫັ້ນ ໂຕຊັງ ໂຕລັງກຽດຂ້ານ້ອຍ, ລັງກຽດຜູ້ອື່ນ, ລັງກຽດຂອງສົກກະປົກ, ບໍ່ໃຫ້ໂອກາດຄົນ. ໂຕລັງກຽດນີ້ ໂຕຂະຍະຂະແຍງນີ້ ສະແດງວ່າຈິດເຮົາຍັງສົກກະປົກເດ້ຂ້ານ້ອຍ. ຕ້ອງສັງເກດເບິ່ງຈິດຕົວເອງເດ້ ນັກປະຕິບັດເຮົາເດີ ທຸກຄົນ. ພໍ່ຂາວຄືກັນເດີ. ໂດຍ. ຄັນໂຕໃດເຈົ້າລັງກຽດ ສະແດງວ່າຈິດເຈົ້າສົກກະປົກຢູ່ຫັ້ນ. ໂດຍ. ມັນເກາະຢູ່ຫັ້ນຂ້ານ້ອຍ. ສະໜິມມັນເກາະ, ໂອ້ຍ ຜູ້ນີ້ສົກກະປົກແທ້, ກິນເຂົ້າບໍ່ລ້າງມື. ນີ້ ຈິດມັນເຕັມຕຳໜິຜູ້ອື່ນລະ, ເຂົ້າໃຈບໍ່? ອາບນ້ຳສົກກະປົກ ເອົາຈັ່ງຊີ້. ເຫັນຄົນທຸກຄົນຍາກ ເຮົາຍ່າງຕາມຊົນເຜົ່ານີ້ ຄືຊົນເຜົ່າລາວສູງ ຊົນເຜົ່າລາວລຸ່ມສະອາດເດ້ຂ້ານ້ອຍ, ຂາວ. ແລະຊົນເຜົ່າລາວເທິງ ມືນີ້ບໍ່ໄດ້ຕັດ ເລັບກໍບໍ່ໄດ້ຕັດຂ້ານ້ອຍ, ມືນີ້ດຳຂ້ານ້ອຍ, ຈົກເຂົ້ານີ້ໃສ່ບາດນີ້. ບາງຄົນນະ ເວົ້າລູກສິດລູກຫາຕົວເອງນີ້ແຫຼະ ໄປນຳນີ້ ໜ້າຕາ ສະແດງວ່າຈິດໃຈເຂົາຍັງບໍ່ທັນສະອາດ, ແຮ່ງສົກກະປົກກວ່າເຂົາອີກ. ຂ້ານ້ອຍນີ້ເປີດບາດໃສ່ເລີຍ, ໃຫ້ເຂົາໃສ່, ເຂົາມີໂອກາດໃສ່ເດ້ຂ້ານ້ອຍ, ແລ້ວກໍເທດທຳມະໃຫ້ເຂົາຟັງ. ເທດທຳມະໃຫ້ເຂົາຟັງແຫຼະ ເຂົາຊື່ນໃຈ. ນັ້ນ ເຂົາເລີ່ມຫັນເຂົ້າມາແລ້ວເດ້, ເຂົ້າສູ່ພະທຳແລ້ວເດ້, ແມ່ນແລ້ວບໍ່ຂ້ານ້ອຍ? ເຂົາຍອມຟັງ, ເຂົາຍອມຫັນໜ້າເຂົ້າມາສູ່ພະທຳແລ້ວ. ອັນນີ້ ບໍ່ວ່າຫຍັງກໍແລ້ວແຕ່ຂ້ານ້ອຍ, ບໍ່ວ່ານ້ຳ ບໍ່ວ່າຫຍັງກໍແລ້ວ, ນ້ຳສົກກະປົກກັບນ້ຳໃສຢູ່ຫັ້ນແຫຼະ, ຄັນຄົນບໍ່ໄປກວນມັນ ມັນກໍໃສຂ້ານ້ອຍ. ນ້ຳສົກກະປົກກັນ ຖ້າຄົນບໍ່ໄປກວນມັນ ມັນກໍໃສຂ້ານ້ອຍ. ມັນຂຸ່ນຍ້ອນຫຍັງ? ຍ້ອນຄົນໄປກວນມັນຂ້ານ້ອຍ. ອັນຫຍັງກວນ? ກໍປຽບສະເໝືອນວ່າຄວາມຄິດທີ່ຊົ່ວໆນະ ມັນໄປກວນໃຫ້ຈິດເຮົາຂຸ່ນ, ແຕ່ທຳມະຊາດມັນໃສຢູ່ແລ້ວຂ້ານ້ອຍ, ເຂົ້າໃຈບໍ່? ໃສ ທຳມະຊາດມັນໃສ. ເມື່ອຄວາມຄິດເຂົ້າມາປຸບ ມັນເລີ່ມຂຸ່ນແລ້ວ, ປຸງແຕ່ງປຸບ ເລີ່ມຂູດມົວແລ້ວ. ໄປຍຶດເສົ້າໝອງເລີຍຂ້ານ້ອຍ, ເຂົ້າໃຈບໍ່? ເພາະສະນັ້ນ ເຮົາເບິ່ງຈິດໂຕເອງນີ້, ເບິ່ງມັນຢາກກິນຫຍັງຂ້ານ້ອຍ. ເວລາສັນອາຫານເຫັນບໍ່? ຕອນເຊົ້າມາສັນອາຫານ ມັນຢາກກິນຂອງແຊບໆ ຂອງນົວໆ ຂອງສະອາດໆ, ເຂົ້າໃຈບໍ່ຂ້ານ້ອຍ? ຂອງສົກກະປົກ ຂອງຫຍັງ ມັນບໍ່ຢາກສັນ, ໂອ້ຍ ລັງກຽດ ແມ່ນບໍ່? ຈິດເດ້ຂ້ານ້ອຍ. ອັນນີ້ນັກປະຕິບັດເຮົາ ອັນນີ້ເວົ້າເຖິງນັກປະຕິບັດລ້ວນໆເລີຍ. ການທີ່ວ່າຂ້ານ້ອຍຍ່າງຈາລິກທຸດົງ ຈາກໃຕ້ສູ່ເໜືອ ເໜືອສູ່ໃຕ້, ເວລາຂ້ານ້ອຍຈ່ອຍ ຂ້ານ້ອຍບໍ່ໄດ້ສັນເຂົ້າເປັນທິດ ຂ້ານ້ອຍຈ່ອຍແລ້ວ ຂ້ານ້ອຍເຮັດງານປະຕິບັດທຳ. ໂອ້ ມື້ນີ້ປະເສີດແທ້ເນາະ, ມີງານເຂົາຈັດງານປະຕິບັດທຳ, ໄດ້ໄປຟັງທຳມະນຳພໍ່ແມ່ຄູບາອາຈານ, ໄດ້ກາບ ໄດ້ອາຫານສັນດີໆ, ເບິ່ງ ລ້ຽງກິເລດໜ້ອຍໜຶ່ງນີ້ ມັນປຸງແຕ່ງຂ້ານ້ອຍ, ປຸງແຕ່ງເຂົ້າໄປປຶບ ໄປຟັງທຳມະ, ໂອ້ ໂຕນັ້ນໂຕນີ້ ໂອ້ ດີໃຈເພີດເພີນ. ຕອນເຊົ້າມາ ມັນຫວັງແຫຼະ ຕັກອາຫານດີຫຼາຍໆ ມັນວ່າ. ຮູ້ຈັກບໍ່? ຂ້ານ້ອຍຕັກຫຍັງໃຫ້ມັນ? ແຈ່ວກັບຜັກ. ຂ້ານ້ອຍບໍ່ຕັກອາຫານທີ່ມັນມັກ, ຂ້ານ້ອຍຊວນມັນ, ຂ້ານ້ອຍຈ່ອຍເດ້, ຂ້ານ້ອຍຊ່ວງນັ້ນຈ່ອຍໆ, ເບິ່ງຄລິບເກົ່າກໍໄດ້ເນາະ, ຊ່ວງຈ່ອຍ ຊ່ວງໄປຫາຫຼວງຕາຈ່ອຍໆ, ໄປໝ່ອງໃດ? ໝ່ອງປະຕິບັດທຳ, ໝ່ອງໄຊຍະພອນບໍ? ສົມໄຊຍະລາມບໍ? ວັດພະອາຈານແກ້ວອຸດອນບໍ? ວັດແກ້ວບຸນທັນນັ້ນເດ້. ໄປ ແລ້ວກະວັດອາຈານນິນບໍ? ຢູ່ສຳນັກສົງ. ໝ່ອງໃດປະຕິບັດທຳ 5 ມື້ 7 ມື້ 9 ມື້ 10 ມື້ ຂ້ານ້ອຍໄປໄດ້ ຂ້ານ້ອຍ. ຫຍັງ ຄືຂ້ານ້ອຍຍ່າງທຸດົງນະ ຕ້ອງແວະຂ້ານ້ອຍ ແວະຈັ່ງໃດ ເພື່ອທີ່ຈະໃຫ້ຮ່າງກາຍມີອາຫານສານແດ່ຂ້ານ້ອຍ ເພາະວ່າຊິໃຊ້ຈິດດວງນີ້ມັນຢູ່ໃນຮ່າງກາຍເດ້ຂ້ານ້ອຍ ເພາະຕ້ອງໃຊ້ຮ່າງກາຍນີ້ຍ່າງຕໍ່ ປຽບສະເໝືອນກັບລົດນີ້ນະ ລົດຈັກເຮົາຂີ່ນີ້ ມັນມີນ້ຳມັນເຄື່ອງ ມີນ້ຳມັນລີນ ມີນ້ຳ ມີຈາລະບີ ມີລົມ ແມ່ນບໍ່ຂ້ານ້ອຍ? ມັນຂາດສິ່ງໃດສິ່ງໜຶ່ງ ມັນໄປບໍ່ຮອດຝັ່ງ. ນີ້ຕ້ອງມີປັນຍາ ເຮົາຍ່າງນີ້ ສຳຜັດ ຕ້ອງເບິ່ງມັນ. ໂອ້ ເວລາຕີນຮ້ອນ ຫຼືຈິດຮ້ອນ ເຮົາຕ້ອງເບິ່ງມັນ. ຕີນກັບຈິດນີ້ ໃຜຮ້ອນກວ່າກັນນີ້? ເຮົາຕ້ອງພິຈາລະນາຄັກໆ ທຸກຊອກທຸກມຸມກ່ອນໜ້ອຍ. ແຄ່ຈິດຮ້ອນນີ້ ຄັນຕີນຮ້ອນນີ້ ສະແດງຈິດເຮົາຍັງຮ້ອນຢູ່. ຄັນຕີນເຢັນ ຈິດເຮົາກໍເຢັນ. ນີ້ ການທຸກ ສີ່ອິລິຍາບົດ ການຍ່າງຈາລິກທຸດົງ ບໍ່ແມ່ນຊິເບິ່ງລົມ ນັ່ງສະມາທິ ແລະອອກຈາກຫັ້ນບໍ່ເບິ່ງ. ອອກຈາກສະມາທິ ເຮົາຕ້ອງເບິ່ງຈິດເຮົາເນາະ ເບິ່ງ ເວລາສັນເຂົ້າເຮົາກໍເບິ່ງເຮົາໜ້ອຍ ມັນນີ້ເປັນວິປັດສະນາອໍໂຕ້ເຮົາໜ້ອຍ. ສັນເຂົ້າ ສັນນ້ຳ ສັນຫຍັງກໍແລ້ວແຕ່ ຄົນຖວາຍຫຍັງກໍແລ້ວແຕ່ ມັນເປັນປັນຍາໝົດເຮົາໜ້ອຍ. ຄືເຫັນຕົ້ນໄມ້ນີ້ຄືກັນນີ້ ໂຕສູງ ໂຕຕ່ຳ ໂຕງໍ ມັນຄືບໍ່ສະເໝີກັນ. ໂອ້ ມັນເປັນອະນິດຈັງ ໄຕລັກຂອງມັນເປັນຂອງບໍ່ທ່ຽງຢູ່ແລ້ວ. ຄືພູເຂົານີ້ກັນ ຕອນເຊົ້າມັນຄືເຢັນ ລົມເຢັນເປັນສຸກ ຕອນແລງມັນ ຕອນເພັນຄືມັນຄືຮ້ອນ ຕອນຄ່ຳມັນຄືລົມເຢັນເປັນສຸກ. ອັນນີ້ຂອງທຳມະຊາດຂອງຂ້ານ້ອຍ ມັນມີແຄ່ຄວາມຄິດຊົ່ວຄາວ ມັນມາປຸງແຕ່ງໃຫ້ເຮົາແບ່ງແຍກ. ຄັນນັກປະຕິບັດທີ່ແທ້ຈິງ ບໍ່ແບ່ງແຍກໄດ້ຂ້ານ້ອຍ ບໍ່ແບ່ງວ່າພະບ້ານນັ້ນບ້ານນີ້ ບໍ່ພະນັ້ນພະນີ້ ຜູ້ ບໍ່ແບ່ງແຍກຂ້ານ້ອຍ. ຖ້າແບ່ງແຍກ ເຈົ້າກໍບໍ່ແມ່ນນັກປະຕິບັດ ເພາະວ່າທຳມະຊາດມັນບໍ່ໄດ້ແບ່ງແຍກຜູ້ໃດ ແມ່ນບໍ່ຂ້ານ້ອຍ? ພະພຸດທະເຈົ້າ ວັນນະ ເພິ່ນຕັດວັນນະອອກ ບໍ່ໃຫ້ແບ່ງແຍກ ວັນນະ ຊົນຊັ້ນວັນນະເດ້ຂ້ານ້ອຍ ເພິ່ນຕັດອອກເລີຍ ຜູ້ສູງ ຜູ້ຕ່ຳ ຜູ້ລວຍ ຜູ້ທຸກຍາກ ໃຫ້ສະເໝີພຽງຄືກັນ. ອະນິດຈັງ ທຸກຊີວິດຕ້ອງຕາຍນຳກັນຄືກັນໝົດ ແມ່ນບໍ່ຂ້ານ້ອຍ? ບໍ່ໃຫ້ແບ່ງແຍກ. ອັນນີ້ແຫຼະເຂົາເອີ້ນວ່າຂອງທຳມະຊາດ. ບາງຄົນໄປແບ່ງແຍກຜູ້ນັ້ນຜູ້ນີ້ ຍາມເວລາຄິດດີມັນກໍເປັນຄົນດີ ຍາມເວລາຄິດຊົ່ວມັນເປັນຄົນຊົ່ວ. ນີ້ແຫຼະ ເຮົາຈຶ່ງຈະເລີນອານາປານະສະຕິ ເບິ່ງລົມ ເບິ່ງໄປໃຫ້ມັນກຳລັງສະມະຖະນີ້ ໃຫ້ມັນເກີດມີກຳລັງ ແລ້ວມັນຊິສະຫງົບ. ເມື່ອມັນສະຫງົບແລ້ວ ມັນຈະເຫັນສັດຈະຄວາມຈິງ ນິ່ງເຫັນຄວາມເກີດດັບ ເກີດດັບ ມັນຈະເກີດມີກຳລັງໝູນວຽນ ຄືປັນຍານີ້ໝູນວຽນ ມັນເຫັນແລ້ວມັນໂຍນຖິ້ມ. ໂອ້ ມັນປ່ອຍວາງ ຄືປ່ອຍວາງ ຄືມັນອຸເບກຂານະ ຕົວນັ້ນຄືປ່ອຍວາງ ມັນບໍ່ສົນໃຈໃນຄວາມຄິດ ບໍ່ສົນໃຈໃນຄວາມປຸງແຕ່ງ. ນັ້ນແຫຼະ ເຈົ້າຊິມີຄວາມສຸກທີ່ສຸດ. ນີ້ ເກີດຂຶ້ນຈາກສະມະຖະ. ສະມະຖະນີ້ ມັນເປັນກຳລັງໃຫ້ເຮົາປ່ອຍວາງ ໃຫ້ເຮົາອຸເບກຂາ ໃຫ້ເຮົາຄຸມສະຕິ ໃຫ້ເຮົາມີສະຕິ ຂໍອະໄພ ມີສະຕິຄຸມອະກຸສົນ ຄຸມຄວາມຊົ່ວຮ້າຍໃນຈິດໃນໃຈຂອງເຮົາ ບໍ່ໃຫ້ມັນອອກໄປທຳລາຍຜູ້ອື່ນ ບໍ່ໃຫ້ມັນຄິດຕຳໜິຕິຕຽນຜູ້ອື່ນ ໃຫ້ມັນເບິ່ງແຕ່ຕົວເອງ. ເພາະວ່າເຮົາຝຶກຈິດດີນີ້ ມັນຈະມີເມດຕາ ມັນຈະບໍ່ແບ່ງແຍກຜູ້ນັ້ນຜູ້ນີ້ ມັນຈະໃຫ້ໂອກາດຄົນ ມັນຈະເຫັນເລີຍ. ມີຕາໃນໄດ໋ຂ້ານ້ອຍ ມີລົມລະບົບສາມລະບົບຂ້ານ້ອຍ ລົມສາມລະບົບນີ້ ດຶງລົມຈົນເປັນຄວັນຢາສູບ ນິ່ງ. ລົມຂັ້ນທີສອງ ເປັນເມັດພລອຍຂ້ານ້ອຍ ນິ່ງຈົນມັນດັບພຸ້ນແຫຼະຂ້ານ້ອຍ. ລົມຂັ້ນທີສາມ ເປັນເມກ ດຶງບາດດຽວເຂົ້າສະມາທິໄດ້ເລີຍຂ້ານ້ອຍ. ແລ້ວມັນຈະມີຄວາມສຸກ ແລະມີກຳລັງ ເຫັນຄວາມເກີດດັບເລີຍ. ມັນຈະຢືນນິ່ງໆນີ້ ມັນກໍຈະເປັນສະມາທິ ລົມມັນຈະແລ່ນເອງຂ້ານ້ອຍ. ພໍຂະຫຍັບໂຕປຶບ ມັນກະຈະເຫັນປັນຍາໝູນ ໂອ້ ມັນເຫັນອັນນີ້ ເຫັນໄປໝົດ. ສຸດທ້າຍມາ ມັນຈະໂລ່ງ ມັນຈະບໍ່ມີຄວາມຄິດຂ້ານ້ອຍ ບໍ່ມີຄວາມຄິດ ບໍ່ມີຄວາມປຸງແຕ່ງ ເຫັນທຳມະຊາດ. ໂອ້ ເຖິງເຈົ້າຊິຫຼິ້ນໂທລະສັບ ຈັບເບິ່ງນີ້ ຟັງທຳມະນີ້ ມັນຈະຮູ້ເລີຍ ທຸກສິ່ງທຸກຢ່າງ. ຮູ້ຫຍັງ? ຮູ້ວ່າຂອງຫຼິ້ນນະ ໜຶ່ງ ປັດໄຈສີ່ ສອງ ມາໃນທາງໂລກນີ້ເປັນຂອງຫຼິ້ນໝົດຂ້ານ້ອຍ ເປັນຂອງທາງຜ່ານທີ່ລ້ຽງຮ່າງກາຍ ໃຫ້ເຮົາໄປສູ່ລ້າງຈິດລ້າງໃຈໃຫ້ຂາວສະອາດໝົດ. ສິ່ງດຽວ ຄົນທີ່ມີສະຕິປັນຍາ ຄືຮັກສາສິນ ບຳເພັນພຽນພາວະນາ ເອົາໂພຄະຊັບມາເປັນກຳລັງຂອງ ພະພຸດທະສາສະໜາ ໃຫ້ເປັນກຳລັງໃຫ້ເຮົາບຳເພັນພຽນພາວະນາໄປສູ່ຄວາມຫຼຸດພົ້ນ. ຖ້າເຈົ້າບໍ່ອອກຈາກຄວາມຫຼຸດພົ້ນນະ ເຈົ້າກໍທຸກ ເກີດຄາວໃດທຸກຄາວນັ້ນ ທຸກຕະຫຼອດເລີຍເດ້. ເຮົາຕ້ອງມີສິ່ງນີ້ເດ້ ເຫັນບໍ່? ຄູ່ມື້ນີ້ຍ້ອນຫຍັງ? ສິນທຳມັນຂາດຈາກຈິດຈາກໃຈຄົນ ຂ້າກັນແມ່ນບໍ່? ຄົນເຮົານີ້ແຫຼະຂາດສິນທຳແລ້ວເປັນເປດເປັນມານ. ຢາກເປັນຍິ່ງເປັນໃຫຍ່ ມັນຊິໃຫຍ່ໄປໃສ? ອາຍຸບໍ່ຮອດ 100 ປີ ດຽວມັນກໍຕາຍແມ່ນບໍ່? ນີ້ແຫຼະ ຄົນເຮົາເດີ ຍາດໂຍມ ຈົ່ງມີສິນທຳປະຈຳໃຈເນາະ. ຮັກສາສິນ ບຳເພັນພຽນພາວະນາ. ອີກບໍ່ເຫິງເຮົາກໍແຕກສະຫຼາຍແຫຼະຮ່າງກາຍນີ້ ແຕ່ຈິດມັນຊິໄປຕໍ່ ໄປຕໍ່ກໍຕ້ອງມີກຳດີນຳພາໄປ. ຢ່າເອົາກຳຊົ່ວເດ້ ກຳຊົ່ວຕົກອະບາຍ ຕົກນະລົກ. ຢ່າສູ່ໄປເປັນເປດ ຢ່າສູ່ໄປເປັນມານ ຢ່າສູ່ໄປເປັນສັດນະລົກ ຢ່າສູ່ໄປເປັນສັດເດຍລະສານເດີ ໃຫ້ເປັນມະນຸດ ເປັນເທວະດາ ເຂົ້າສູ່ທາງຫຼຸດພົ້ນ ຕາມເສັ້ນທາງພະພຸດທະເຈົ້າບັນຍັດໄວ້. ໃຫ້ອອກຈາກຄວາມທຸກ ໃຫ້ເຫັນທຸກຫຼາຍໆ ຢ່າເຫັນຈິດໃຈຜູ້ອື່ນ ເຫັນແຕ່ໂຕເອງ. ນັ້ນແຫຼະ ຄວາມເສົ້າໝອງ ຄວາມລັງກຽດ ຄວາມຄຽດຊັງນັ້ນແຫຼະ ເປັນຈິດໃຈ ເປັນພະຍາມານ ໂຕອາຄາດ ໂຕພະຍາບາດນັ້ນແຫຼະ ຈະພານຳເຮົາລົງນະລົກ. ໂຕຈິດໃຈດີ ຄິດດີ ກະທຳດີ ມີເມດຕາ ຮັກສາສິນ ບຳເພັນພຽນພາວະນາ ໂຕນີ້ຈະນຳສູ່ເຮົາໄປທຸກພົບທຸກຊາດເນາະ. ມີຄຳຖາມບໍ່ລູກ? ບໍ່ມີເນາະ. ສຸດທ້າຍມາກະຂໍໃຫ້ຍາດໂຍມຈົ່ງມີແຕ່ຄວາມສຸກຄວາມຈະເລີນ ອາຍຸໝັ້ນຂວັນຍືນ ຂໍໃຫ້ລອດປອດໄພຈາກໄພສົງຄາມທັງຫຼາຍທັງປວງ ບໍ່ວ່າຢູ່ໃນຕ່າງປະເທດ ທຸກໆປະເທດ ຈົ່ງບຳເພັນພຽນພາວະນາ ຂໍໃຫ້ໃນໂລກໃບນີ້ຈົ່ງຢູ່ເຢັນເປັນ